ຂໍສະບາຍດີຄົນທີ່ເບິ່ງຢູ່ ແລ້ວກໍຟັງຢູ່. ຄົນທີ່ບໍ່ເບິ່ງບໍ່ຟັງກໍບໍ່ສະບາຍດີແມ່ນດອກ. ເຊິ່ງຂ້າພະເຈົ້າກໍເປັນຕົວແທນຂອງຊາວເມືອງປາກອູໝົດທຸກຄົນນະ ເຊິ່ງຈະມາຂໍຮຽກຮ້ອງກ່ຽວກັບບັນດາທ່ານທີ່ກ່ຽວຂ້ອງ ຂໍໃຫ້ມາກວດກາແກ້ໄຂດ່ວນນະ. ມັນກໍເປັນຈຸດໆນີ້ແຫຼະ ທີ່ວ່າມັນສ້າງຄວາມເໝັນ ທີ່ເໝັນທີ່ສຸດໃນສາມໂລກ. ຊິຂີ່ລົດກິນລົມຊົມວິວເນາະ ກັບກາຍເປັນການຂີ່ລົດກິນລົມດົມຕົດນັ້ນເອງ. ເຊິ່ງອາດຈະເຄີຍເຫັນຄວາມຮ້າຍກາດຂອງຕົດຂອງອ້າຍກະປອກກະແປັກ ຫຼືວ່າອ້າຍເທີຢູ່ໜ້າເນາະ ວ່າມີຄວາມຮ້າຍກາດຈັ່ງໃດ ວ່າມັນເໝັນສ່ຳໃດນະ. ແຕ່ນີ້ ແຕ່ບ່ອນນີ້ມັນເໝັນກວ່າຕົດຂອງອ້າຍກະປອກກະແປັກເປັນພັນໆເທົ່າ. ຖ້າທ່ານໄດ້ຂີດໄຟ ຫຼື ຈູດກອງໄຟສ່ຳນີ້ ມັນກໍຈະເກີດຫາຍະນະແບບນີ້. ແລ້ວກໍຂໍວອນພາກສ່ວນທີ່ກ່ຽວຂ້ອງເນາະ ຊ່ວຍແກ້ໄຂນຳແດ່ນະ. ໂອເຄ. ສຳລັບຊ່ວງນີ້ກໍຂໍຂອບໃຈຄົນທີ່ເຂົ້າມາເບິ່ງເຂົ້າມາຟັງນະ. ຂໍເວົ້າພຽງເທົ່ານີ້ນະ ບໍ່ເວົ້າຫຼາຍ ເຈັບ.